ສະບາຍດີ ສະບາຍດີທຸກຄົນ. ມື້ນີ້ກະມາຕຳໝາກກ້ວຍທະນີເດີທຸກຄົນ. ຕຳໝາກກ້ວຍທະນີ ໃສ່ໝາກເຂືອຄືນ ແລ້ວກະໃສ່ໝາກຖົ່ວເນາະທຸກຄົນເນາະ. ເຮົາກະຊິຕຳຖົ່ວກ່ອນ. ຕຳຖົ່ວໃສ່ໝາກກ້ວຍທະນີ ລອງຕຳເດີທຸກຄົນ ແຊບໆ. ກິນມື້ວານນີ້ໃສ່ກະປິໜ້ອຍໜຶ່ງ. ເຮົາກະຊິຕຳໄປເລື້ອຍໆເນາະ ຕຳຈົນຖົ່ວໝຸ່ນລະອຽດ. ຖົ່ວໝຸ່ນລະອຽດແລ້ວ ແລ້ວເຮົາກະຊິເອົາອັນມະເຂືອທີ່ເຮົາແຊ່ນ້ຳໄວ້ເນາະ. ມະເຂືອເປັນມະເຂືອຄືນເດີທຸກຄົນ ມັນຈັ່ງຕັດກັນ ມັນຈັ່ງຕັດກັບອັນໝາກກ້ວຍຫັ້ນນະ ມັນຈະບໍ່ເຮັດໃຫ້ເຮົາຈາມ ບໍ່ເຮັດໃຫ້ເຮົາຄືນເນາະ. ເຮົາກະໃສ່ມະເຂືອຄືນລົງໄປ. ມະເຂືອຄືນກະມີທັງຂຽວທັງເຫຼືອງເນາະ ປົນກັນ. ເຮົາກະຊິຊອຍ ແລ້ວເຮົາເອົາໄປແຊ່ນ້ຳ ແລ້ວເຮົາກະຄັ້ນໆເອົາອັນແກ່ນມັນອອກເນາະ. ຫຼັງຈາກທີ່ເຮົາເອົາ ຄັ້ນເອົາແກ່ນມັນອອກແລ້ວ ເຮົາກະເອົາໄປໃສ່ກັບຖົ່ວເລີຍ ເຮົາກະຕຳໄປເນາະ ຕຳໄປເລື້ອຍໆ. ຕຳໄປແລ້ວເຮົາກະຊິເອົາໝາກກ້ວຍມາໃສ່ເນາະ. ເດ້ ກ້ວຍທະນີເດີທຸກຄົນ ເພາະວ່າເອົາມາເຄືອໜຶ່ງເນາະ ບໍ່ມີຜູ້ກິນ ກະເລີຍຂ້ອຍກະທະຍອຍເອົາມາຕຳກິນເນາະ ແລ້ວກະຢາຍເຂົາເຈົ້າກິນແດ່. ເຮົາກະຊິຕຳຈົນມັນເຂົ້າກັນພຸ້ນແຫຼະ. ທີ່ຈິງເຂົາເຈົ້າສັບໝຸ່ນໆເດ້ກ້ວຍທະນີ ແຕ່ຂ້ອຍບໍ່ມັກໝຸ່ນໆເນາະ ຂ້ອຍຈະສັບແບບເຮົາຕຳໝາກຫຸ່ງຫັ້ນນະທຸກຄົນ ມັນຈັ່ງໄດ້ຫຍ້ຳແດ່ເນາະ. ບາງຄົນກິນອັນຕຳກ້ວຍທະນີນີ້ຈະຈາມເດ້ທຸກຄົນ. ອັນນີ້ຂ້ອຍບໍ່ຈາມໄດ໋ ເພາະວ່າເຮົາເອົາມະເຂືອຄືນຕັດໃສ່ເນາະ. ເດ້ ກະແລ້ວລະເດ້. ມື້ນີ້ກິນກັບເຂົ້າກ່ອງເດີທຸກຄົນ ກະຊິມີລູກຊິ້ນແດ່ ໄຂ່ຕົ້ມແດ່ ແລ້ວກະຍໍ ແລ້ວກະຕຳກ້ວຍທະນີໃສ່ໝາກຖົ່ວ. ມາແຊບໆນຳກັນທຸກຄົນ. ກະຊິມີໝາກສາລີແດ່ເນາະ ເຮົາກະອຸ່ນໄວ້ໝາກສາລີ ມີອາໂວຄາໂດເຄິ່ງໜຶ່ງ. ມາເດີ ກິນນຳກັນເດີທຸກຄົນ ແຊບໆນຳກັນ. ສະບາຍດີ ມາກິນເຂົ້ານຳກັນ ກິນໝາກກ້ວຍ ຕຳໝາກກ້ວຍ ກະຊິມີເຂົ້າກ່ອງ ແລ້ວກະຍໍ ແລ້ວກະລູກຊິ້ນໜ້ອຍໜຶ່ງ ແລ້ວກະໄຂ່ຕົ້ມເນາະ. ບໍ່ຕ້ອງກິນຫຍັງຫຼາຍ ກິນໂຕທີ່ເຮົາຢາກ ກິນໂຕທີ່ເຮົາມັກ ແລ້ວກະກິນໄປເນາະທຸກຄົນເນາະ. ເອົາມາກິນນຳກັນທຸກຄົນ ກຳລັງຫິວ ກຳລັງຫິວພໍດີ. ມາເດີ ແຊບໆນຳກັນເດີ. ກະຊິມີອັນໄຂ່ຕົ້ມນີ້ກະຊິຕົ້ມແບບຢາງຍ້ວຍໆໜ້ອຍໜຶ່ງເນາະ ຢາງໝາກຕູມຫັ້ນນະທຸກຄົນ. ມາກິນນຳກັນເດີທຸກຄົນເດີ. ຖ້າກິນບໍ່ສຸພາບ ກິນມຸມມາມ ຫຼືວ່າກິນບໍ່ລຽບຮ້ອຍ ກະຂໍໂທດຂໍອະໄພເດີທຸກຄົນເດີ. ເຮົາກະບໍ່ເກັ່ງເນາະ ເລື່ອງການກິນເນາະ. ມາກິນນຳກັນ ແຊບໆ ກິນກັບເຂົ້າກ່ອງເນາະ. ກິນບໍ່ໝົດດອກທຸກຄົນ ຫຼາຍໆຈັ່ງຊີ້ ຄືວ່າເຕັມຖາດຈັ່ງຊີ້ ກິນບໍ່ໄດ້ໝົດນະ. ກິນໜ້ອຍດຽວກະອີ່ມ ເພາະວ່າເຮົາກິນຫຼາຍຢ່າງເນາະ ກະຊິກິນໄຂ່ຕົ້ມ ກິນອີ່ຫຍັງໄປຊີ້ ແລ້ວມັນກະອີ່ມຫັ້ນນະ. ແຊບທຸກຄົນເອີຍ ກິນຕອນຫິວອັນໃດກະແຊບ. ບາຍບາຍເດີທຸກຄົນ ເຈີກັນຄລິບໜ້າເດີ ບາຍບາຍ.